ເອົາ ສະບາຍດີເນາະ, ມື້ນີ້ກໍຈະມາຮຽນພາສາຫວຽດເນາະ, ຄຳສັບທີ່ເຂົາໃຊ້ແຕ່ລະເດືອນເນາະ ວ່າເຂົາເວົ້າແນວໃດ, ພາສາຫວຽດເຂົາເວົ້າຈັ່ງໃດເນາະ, ມາຕັ້ງເດືອນໜຶ່ງຈົນຮອດເດືອນສຸດທ້າຍເນາະ. ເອົາ ຖ້າພ້ອມໄປກັນເລີຍເນາະ. ເອົາ ມາເລີ່ມທີ່ເດືອນໜຶ່ງເນາະ. Tháng 1 ເດືອນໜຶ່ງ. Tháng 1 ເດືອນໜຶ່ງ. Tháng 1 ແປວ່າເດືອນໜຶ່ງນັ້ນເອງເນາະ. ເອົາ ຕໍ່ໄປ ເດືອນຕໍ່ໄປເນາະ. ເອົາ ມາຕໍ່ທີ່ເດືອນສອງເນາະ, ພາສາຫວຽດເຂົາຈະວ່າ tháng 2 ເດືອນສອງ. Tháng 2 ເດືອນສອງ. Hai ແປວ່າເລກສອງເນາະ, tháng ແປວ່າເດືອນ, tháng 2 ແປວ່າເດືອນສອງນັ້ນເອງເນາະ. ເອົາ ແລ້ວຕໍ່ໄປມາຕໍ່ຂໍ້ທີສາມເນາະ, ເດືອນສາມເນາະ. Tháng 3 ເດືອນສາມ. Tháng 3 ເດືອນສາມ. ຕ້ອງຈື່ໄວ້ເນາະ, ຄຳວ່າ tháng ແປວ່າເດືອນ, ba ແປວ່າເລກສາມເນາະ, ແປວ່າເດືອນສາມນັ້ນເອງເນາະ. ແລ້ວຂໍ້ຕໍ່ໄປມາຕໍ່ທີ່ເດືອນສີ່ເນາະ, ພາສາຫວຽດເຂົາວ່າ tháng 4 ວ່າເດືອນສີ່. Tháng 4 ແປວ່າເດືອນສີ່ນັ້ນເອງເນາະ. Tư ແປວ່າເລກສີ່ເນາະ, tư ແປວ່າເດືອນສີ່. ເອົາ ແລ້ວຕໍ່ໄປມາຕໍ່ທີ່ເດືອນຫ້າເນາະ. Tháng 5 ແປວ່າເດືອນຫ້າ. Tháng 5 ແປວ່າເດືອນຫ້າເນາະ, năm ແປວ່າເລກເນາະ, ເປັນເລກຫ້ານັ້ນເອງເນາະ. Tháng 5 ແປວ່າເດືອນຫ້ານັ້ນເອງ. ແລ້ວມາຕໍ່ທີ່ເດືອນຫົກເນາະ. Tháng 6 ເດືອນຫົກ. Tháng 6 ແປວ່າເດືອນຫົກ. Sáu ແປວ່າເລກເນາະ, ເລກຫົກນັ້ນເອງ. Tháng 6 ແປວ່າເດືອນຫົກນັ້ນເອງເນາະ. ເອົາ ແລ້ວມາຕໍ່ເດືອນຕໍ່ໄປເນາະ, ເດືອນເຈັດເນາະ. Tháng 7 ແປວ່າເດືອນເຈັດ. Tháng 7 ແປວ່າເດືອນເຈັດ. Bảy ແປວ່າເລກເນາະ, ເລກເຈັດເນາະ. ພາສາຫວຽດເຂົາຈະເອີ້ນວ່າ bảy ແປວ່າເລກເຈັດນັ້ນເອງເນາະ. Tháng 7 ແປວ່າເດືອນເຈັດນັ້ນເອງເນາະ. ແລ້ວມາຕໍ່ທີ່ເດືອນຕໍ່ໄປເນາະ. Tháng 8 ແປວ່າເດືອນແປດ. Tháng 8 ແປວ່າ tám ແປວ່າເລກແປດນັ້ນເອງເນາະ. ເຂົາກໍນັບໄປຕາມນັ້ນແຫຼະ. Tháng 8 ແປວ່າເດືອນແປດ. ແລ້ວມາຕໍ່ເດືອນຕໍ່ໄປເນາະ. Tháng 9 ເດືອນເກົ້າ. Tháng ແປວ່າເດືອນເກົ້າເນາະ, chín ແປວ່າໝາຍເຖິງເລກເກົ້າເນາະ, tháng ແປວ່າເດືອນນັ້ນເອງ, ເມື່ອກີ້ກໍເວົ້າແລ້ວເນາະ. Tháng 9 ແປວ່າເນາະ. ເອົາ ແລ້ວຕໍ່ໄປມາຕໍ່ເດືອນຕໍ່ໄປເນາະ, ເດືອນ 10 ນັ້ນເອງເນາະ. Tháng 10 ແປວ່າເດືອນ 10. Tháng 10 ແປວ່າເດືອນ 10 ນັ້ນເອງເນາະ. Tháng ແປວ່າເດືອນ, mười ແປວ່າເລກ 10, tháng 10 ແປວ່າເດືອນ 10 ນັ້ນເອງເນາະ. ເອົາ ແລ້ວມາຕໍ່ເດືອນຕໍ່ໄປເນາະ. Tháng 11 ເດືອນ 11. Tháng 11 ເດືອນ 11. Mười một ແປວ່າເລກ 11 ນັ້ນເອງເນາະ. ເອົາ ຕໍ່ໄປມາຕໍ່ເດືອນຕໍ່ໄປເນາະ, ເດືອນ 12 ເນາະ. Tháng 12 ເດືອນ 12. Tháng 12 ເດືອນ 12. 12 ແປວ່າເລກ 12 ນັ້ນເອງເນາະ. ທີນີ້ມາຕໍ່ທີ່ປະໂຫຍກທີ່ເຂົາໃຊ້ວ່າທ້າຍເດືອນ ຫຼືວ່າຕົ້ນເດືອນເນາະ, ເຂົາໃຊ້ຈັ່ງໃດ? Cuối tháng ແປວ່າທ້າຍເດືອນ. Cuối tháng ແປວ່າທ້າຍເດືອນເນາະ, ທ້າຍເດືອນນັ້ນເອງເນາະ. ແລ້ວມາເບິ່ງທີ່ວ່າຕົ້ນເດືອນເຂົາວ່າຈັ່ງໃດ, ພາສາຫວຽດເຂົາວ່າຈັ່ງໃດເນາະ. Đầu tháng ແປວ່າຕົ້ນເດືອນ. Đầu tháng ແປວ່າຕົ້ນເດືອນ. Đầu ແປວ່າຕົ້ນເນາະ, tháng ແປວ່າເດືອນ. Đầu tháng ແປວ່າຕົ້ນເດືອນນັ້ນເອງເນາະ. ແລ້ວມາເບິ່ງທີ່ວ່າກາງເດືອນເຂົາວ່າຈັ່ງໃດເນາະ. Nửa tháng ແປວ່າເຄິ່ງເດືອນ ຫຼືວ່າກາງເດືອນນັ້ນເອງເນາະ. ເໜືອ ແປວ່າເຄິ່ງ ຫຼືວ່າກາງ. ເໜືອຖາງ ກາງເດືອນ ຫຼືວ່າເຄິ່ງເດືອນ. ເໜືອຖາງ ວ່າເຄິ່ງເດືອນນັ້ນເອງ. ເອົາເນາະ ຕໍ່ໄປມັນກໍຈະໝົດສ່ຳນີ້ເນາະ ສຳລັບຄຳສັບທີ່ເຂົາໃຊ້ແຕ່ລະເດືອນເນາະ. ຖືກໃຈກໍກົດໄລ ກົດແຊ ແລ້ວກົດຕິດຕາມໃຫ້ກຳລັງໃຈແດ່ເດີ. ແລ້ວກໍຂໍຂອບໃຈເນາະ ທີ່ເຂົ້າມາຕິດຕາມ ແລະ ເຂົ້າມາຢ້ຽມຊົມເນາະ ເຂົ້າມາເບິ່ງວິດີໂອຂອງຂ້າພະເຈົ້າເນາະ. ຂອບໃຈຫຼາຍໆເດີ. ຂອບໃຈທຸກຄົນ.